ໂອ້ຍ ຜູ້ສາວ ໂອ້ຍ ສະບາຍດີຜູ້ສາວ. ໂດຍ ສະບາຍດີ. ຊິໄປທາງໃດອີກ? ເຫັນໂທງນ້ຳກ້ອນໄປທາງໃດ? ໄປເຢັນເບຍ. ເຢັນເບຍໃຫ້ຜູ້ບ່າວບໍ? ໂດຍ. ໂອ້ ເຈົ້າຄືມາງາມແທ້ເນາະ. ສາວງາມສາວສ້າບ້ານນາແດນ. ອັນນີ້ຮະ ຖ້າຖ່າຍຮູບກ່ອນເຂົາວ່າ ເອີ ເອົາ ໜຶ່ງ ສອງ ສາມ ໂອເຄ. ອໍ ໂທ້ ສອງດຳສອງໄພ. ຜົວໄດ້ເສຍເມຍຢ່າຮ້າງແຫຼະ ແນວໃດມັນຊິຄືບ້ານ ຄືເມືອງເພິ່ນກໍໃຫ້ພາດຽວສ້າງດຽວສາເອົາ ແນວໃດມັນຊິຈົບຊິດີ ບໍ່ໃຫ້ຜິດດຽວແລ້ວດຽວ. ມານອນ ມື້ນີ້ມື້ງາມຍາມດີເວີຍ ຫຼານເອີຍ ສ້າງຄອບຄົວໃໝ່ ໃຫ້ສ້າງລູກຜົວດຽວເມຍດຽວ ກອດກຳເອົາດຽວເດີ ຜົວດຽວເມຍດຽວ ສ້າງລູກຜູ້ຂຶ້ນລູກຫຼານມາສູ່ຫາປ້າພັກ ເອົາເຂົ້າເລີຍ ໄປ ຢ່າເວົ້າ ຊັ້ນເວົ້າຍາວ. ຄືໃຫ້ເຂົ້າໄວແທ້. ກ່ອນຊິເຂົ້າໄປກໍແມ່ນລ້າງຕີນກ່ອນ. ອ້າວ ເດີ ຜົວດຽວເມຍດຽວໄດ້ ສ້າງ. ກ່ອນຮັບຊົມຄລິບ ຝາກກົດໄລ ກົດແຊ ແລະ ກົດຕິດຕາມທາງຊ່ອງເພຈ ແລະ ເຟສບຸກ ຫຼື ຊ່ອງຢູທູບ ຄຳໝັ້ນວິຖີລາວ. ເນາະ ເຮົາກໍຈະມາຊ່ວຍເພິ່ນ 100,000 ກີບເນາະ ທີ່ເປັນເມຍດຽວ. ກໍຖືວ່າຂໍກາບສະບາຍດີ FC ແຟນເພຈ ຫຼືວ່າຊ່ອງຢູທູບ ຄຳໝັ້ນວິຖີລາວ. ຖືວ່າສຳລັບຄລິບນີ້ ເຮົາຈະມາເກັບພາບບັນຍາກາດງານແຕ່ງ ວ່າແມ່ນໃຜນັ້ນ ດຽວຕິດຕາມໄປເບິ່ງໄປຊົມນຳກັນ. ສຳລັບກ່ຽວກັບທີມເຮືອເທບທິດາໄຫຼຄຳເນາະ ໃນການແຫ່ເຂີຍນີ້ຖືວ່າບໍ່ໄດ້ແຫ່ເນາະ ເພາະວ່າເພິ່ນເຮັດແບບແປກ ແປກທີ່ສຸດ ມີແລ້ວຜູ້ອັນນ່າ ຫາມພາຂວັນນີ້ ແຕ່ວ່າບໍ່ໄດ້ແຫ່ເຂີຍ ຫາມພາຂວັນ ແຫ່ພາຂວັນອັນນີ້ ແຫ່ພາຂວັນ ເຂີຍແລ້ວໄປຢູ່ພຸ້ນຖ້າແລ້ວ. ເບິ່ງເດີ ລົດເດີ ເນຍ ຊິໂບກໃຫ້ໄປ ໂບກໄປກ່ອນ. ເອົາ ໂຫ ໂຫ ໄປ. ຖືວ່າ ລະຫວ່າງເຮືອນບ້ານເຈົ້າສາວກັບບ້ານເຈົ້າບ່າວນີ້ ຫ່າງກັນຢູ່ໃນປະມານ 10 ກວ່າຫຼັກເນາະ 10 ກວ່າກິໂລ. ສຳລັບທີມເຮືອເທບທິດາໄຫຼຄຳນີ້ ດຽວຈະໃຫ້ເບິ່ງວ່າຊິເປັນໃຜ ນາຍທ້າຍ ຫຼື ນາຍຫົວ. ອັນນີ້ກໍແມ່ນເຮືອນເຈົ້າສາວເດີພີ່ນ້ອງເດີ ເຮືອນເຈົ້າສາວເນາະ. ດຽວເມຍດຽວ ສ້າງລູກຜູ້ຂຶ້ນລູກຫຼານມາສູ່ຫາປ້າພັກ ເອົາເຂົ້າເລີຍ ໄປ ຢ່າເວົ້າ ຊັ້ນເວົ້າຍາວ. ຄືໃຫ້ເຂົ້າໄວແທ້ ມັນແດດ. ເຮັດເວົ້າຊິດົນໆແດ່ໜູ. ຍາວແກ່ຍາວຫຼາຍ. ທາງ FC ກໍຢາກຟັງພະຍາຂໍເຂົ້າເຮືອນນີ້. ເພິ່ນຂໍໄດ້ວ່າ ກ່ອນຊິເຂົ້າໄປກໍແມ່ນລ້າງຕີນກ່ອນ. ອ້າວ ເດີ ຜົວດຽວເມຍດຽວໄດ້ ສ້າງໃຫ້ຮັກໃຫ້ແພງໄດ້ ຜົວດຽວເມຍດຽວໄດ້. ໄປໆ ເຂົ້າ. ກະຖືວ່າ ຕອນນີ້ເນາະ ເພິ່ນກຳລັງຈະ ຜູກຄໍຕໍ່ແຂນ ລະຫວ່າງເຈົ້າບ່າວ ແລະ ເຈົ້າສາວ ເພິ່ນກໍໄດ້ມານັ່ງຄຽງຄູ່ກັນ. ມື້ກີ້ນີ້ກໍເປັນເຈົ້າສາວ ເພິ່ນກໍຢູ່ແຕ່ໃນຫ້ອງພຸ້ນເນາະ. ຖືວ່າເພິ່ນໄດ້ ລ່າມເພິ່ນໄດ້ມາຈູງແຂນອອກມາສູ່ພາຂວັນ. ມາຖ່າຍຮູບກ່ອນ. ມື້ 2 ປີກ່ອນນະ ແມ່ນນາຍທ້າຍໄດ້ແຕ່ງງານ. ປີນີ້ນາຍຫົວ ນາຍຫົວແຕ່ງງານ ນາຍຫົວທີມເຮືອເທບທິດາໄຫຼຄຳ. ເມື່ອປີ 2023 ແມ່ນນາຍທ້າຍແຕ່ງງານ. ຖືວ່າຕອນນີ້ເນາະ ທາງເຖົ້າແກ່ລຸງຕານ້ານາຍເພິ່ນກໍໄດ້ມາຜູກຄໍຕໍ່ແຂນເນາະ. ກໍຖືວ່າຕອນນີ້ເນາະ ທາງເຈົ້າບ່າວເຈົ້າສາວເນາະ ຄູ່ຜົວເມຍເພິ່ນຈະສົມມາລຸງຕາພາເຂົ້າ ສົມມາພໍ່ເຖົ້າແມ່ເຖົ້າ ສົມມາລຸງປ້າ. ນີ້ ຕອນນີ້ກະເພິ່ນກຳລັງຈະມີໝອນເນາະ ມີຜ້າຫົ່ມ ເພິ່ນສົມມາແຕ່ລະຄົນ ແຕ່ລະຄົນ. ນີ້ ໃຫ້ເປັນຜົວດຽວເມຍດຽວ ເປັນຜົວແກ້ວເມຍທິບ ຜົວຫຍິບເມຍແຊວ ເມຍຕຳແຈ່ວ ເອົາຜົວຍຸບໃສ່ຕາເດີ. ກໍຖືວ່າທາງເຖົ້າແກ່ລຸງຕາເພິ່ນກໍໄດ້ບອກສອນເນາະ ໃຫ້ຄຳອວຍພອນລະຫວ່າງຄູ່ຜົວເມຍທັງສອງ ຖືວ່າເປັນຜົວດຽວເມຍດຽວເນາະ ທັງລ່າມທັງລຸງຕາພາເຂົ້າ ເພິ່ນກໍໄດ້ບອກສອນທັງຄູ່ບ່າວສາວ ຄູ່ຜົວເມຍທັງສອງຝ່າຍ ຖືວ່າເພິ່ນກໍໄດ້ສົມມາເປັນທີ່ຮຽບຮ້ອຍ. ຜົວດຽວເມຍຢ່າຮ້າງແຫຼະ ແນວໃດມັນຊິຄືບ້ານຄືເມືອງ ເພິ່ນກໍໃຫ້ພາດຽວສ້າງດຽວສາເອົາ ແນວໃດມັນຊິຈົບຊິດີ ບໍ່ໃຫ້ຜິດດຽວແລ້ວດຽວ. ຜູ້ໃດເມຍ ອັນນີ້ກໍຄືລ່າມທັງສອງຝ່າຍ ລ່າມຍິງລ່າມຊາຍເນາະ. ເພິ່ນ ທາງເຈົ້າບ່າວເຈົ້າສາວເພິ່ນໄດ້ມາສົມມາລ່າມຊິກ່ອນເນາະ ກ່ອນຈະເພິ່ນຈະໄປສົມມາເຖົ້າແກ່ລຸງຕາ. ເຈ້ ເຊີນຈ້າເຈ້ ເຈ້ບຸນໄທ ເພິ່ນໄດ້ເດີນທາງມາຈາກເມືອງທ່າແຂກ ແຂວງຄຳມ່ວນ ບ້ານສຸກສະຫວັນ. ນີ້ເຈ້ວອນ ເຈ້ໝິງ ເຈ້ໝົດທັງສາມນີ້ລະ. ຍັງ ເຂົາກຳລັງຜູກຢູ່. ບໍ່ແມ່ນສະຫວັດກັນແລ້ວກັນບໍ່ຢູ່ເດີ. ເອົາ ກໍຖືວ່າຕອນນີ້ກໍເພິ່ນກຳລັງຈະມາຍໍເຂົ້າທ່ຽງເນາະ 11 ໂມງປາຍ 15 ພໍດີ. ເວົ້າສ່ຳນີ້ພໍດີກາງໆ ເຊີນກິນກາງ ຍັງຖ້ວຍຍັງບ່ວງ. ຍັງບໍ່ໄດ້ພາກັນເຢັນປານນີ້ ດົນປານໃດຈັ່ງເຢັນ. ໂອ້ຍ ຜູ້ສາວ ໂອ້ຍ ສະບາຍດີຜູ້ສາວ. ໂດຍ ສະບາຍດີ. ຊິໄປທາງໃດອີກ? ຫິ້ວຖົງນ້ຳກ້ອນໄປທາງໃດ? ໄປເຢັນເບຍ. ເຢັນເບຍໃຫ້ຜູ້ບ່າວບໍ? ໂດຍ. ໂອ້ ເຈົ້າຄືມາງາມແທ້ເນາະ. ສາວງາມສາວສາບ້ານນາແດນແຫຼະ. ອັນນີ້ຮະ ທ້າວຖ່າຍຮູບກ່ອນ ເຂົາວ່າ ເອີ ເອົາ ໜຶ່ງ ສອງ ສາມ ໂອເຄ. ອໍ ໂທ້ ສາວງາມບ້ານນາແດນ ຖືວ່າສາວຊາສາວລື. ສາວຊາສາວລື. ເອີ ເບິ່ງປ້າຍເພິ່ນແດ່ ເບິ່ງປ້າຍເພິ່ນແດ່. ເອີ ຖ້າໃຜເຫັນທັງສະຕິກເກີທາງຫຼັງນີ້ແຫຼະແມ່ນແຫຼະ ສາວໃບເຟີນ. ເພິ່ນຈະເອົາສະຕິກເກີມາຕິດຫຼັງໄວ້ ໝາຍໄວ້ນີ້. ໂອ້ ເອົາ ດຽວເບິ່ງໃຫ້ ເອີ. ລອດໃນປະເທດລາວກໍແມ່ນຖົງອ້ອຍນີ້ບັດນີ້. ນີ້